ທາງນ້ອງບໍ່ໄດ້ມີຄວາມກັງວົນຫຍັງບໍ່? ຄືເປັນຊິເສົ້າໆ ບໍ່ໄດ້ມີຄວາມກັງວົນ ບໍ່ໄດ້ມີແນວຄິດຫຍັງບໍ່? ບໍ່ໄດ້ມີຄວາມອຸກອັ່ງໃຈຫຍັງບໍ່? ມັນກໍມີແຫຼະ. ມີເລື່ອງຫຍັງແດ່? ເອົ້າ ເຮົາ ຕອນນັ້ນເຂົາພາກອັນນັ້ນຮູບເຮືອນຫັ້ນເນາະ. ເອົ້າ ສະບາຍດີ. ສະບາຍດີ. ໂດຍ ໂອ້ ຄືຍ້ອນແສງແທ້ນີ້ພີ່ນ້ອງເນາະ. ເອົາມາທາງນີ້ກໍໄດ້. ໂອເຄ. ບໍ່ໄດ້ມາຫຼາຍມື້ພີ່ນ້ອງເອີຍເນາະ. ໂດຍ ຢູ່ເຮືອນພໍດີມື້ນີ້ກະ. ໃສພໍ່ໄປໃສລະ? ພໍ່ໄປຕັກນ້ຳ. ໄປຕັກນ້ຳ. ໂດຍ ຕັກນ້ຳຢູ່ໃສນະ? ຢູ່ໂຄກ. ຢູ່ໂຄກພຸ້ນ. ໂດຍ ໂອ້ ມື້ນີ້ມີສຽງຕູ້ແລ້ວມື້ນີ້ເນາະ. ພີ່ນ້ອງເອີຍ ມີສຽງຕູ້ສຽງເພງແລ້ວມື້ນີ້ເນາະ. ສົງການ. ໂດຍ ຫຼິ້ນຄືກັນບໍ່ຢູ່ບ້ານນີ້ກະ? ຫຼິ້ນ. ເຂົາຫຼິ້ນປີໃໝ່ຫັ້ນແຫຼະ ອັນນັ້ນ. ຫຼິ້ນປີໃໝ່. ແມ່ນວ່າຜູກແຂນກໍຫຼິ້ນເລີຍ. ໂອ້ ທີ່ຈິງແລ້ວກໍຍັງບໍ່ທັນໄດ້ຮອດເນາະ. ໂດຍ ກໍເພິ່ນເລີ່ມຫຼິ້ນມື້ນີ້ເນາະ. ໂດຍ ຫຼິ້ນມື້ນີ້ແລ້ວ ແຕ່ວ່າມື້ອື່ນບ້ານເຮົາ. ໂດຍ ເພິ່ນເອົາ ຜາລົງ. ແມ່ນ ມື້ອື່ນຄືກັນບໍ່ທາງນີ້ກະ? ໂດຍ ມື້ອື່ນ. ມື້ອື່ນກໍເປັນມື້ເອົາຜາລົງ. ໂດຍ ວັດຢູ່ໃສຢູ່ທາງນີ້? ນີ້ ໄປນີ້ບໍ່? ໂດຍ ໂອ້ ໝ່ອງນີ້ບໍ່? ແຄມທາງນີ້ເດ້. ໂອ້ ຄົນລະບ້ານບໍ່ກັບໂຕຫັ້ນນະ? ຄົນລະບ້ານບໍ່? ເປີດໂຕຫາ. ໂດຍ ແມ່ນແລ້ວ. ພໍດີມີໂອກາດໄດ້ມາວຽກທາງນີ້ພີ່ນ້ອງເນາະ ກໍເລີຍແວະຖາມໄຖ່ເພິ່ນກ່ອນ. ນຶກວ່າເພິ່ນຄອດເພິ່ນຫຍັງລະ ຍັງຢູ່ເນາະ. ຍັງຢູ່. ຍັງບໍ່ທັນໄດ້ເຕືອນໄດ້ຫຍັງບໍ່? ບໍ່. ຊ່ວງມື້ໜຶ່ງນີ້ຄືຈັ່ງວ່າເຕືອນແຫຼະ. ໂດຍ ມື້ນັ້ນເຈັບ. ແຕ່ວ່າມື້ນີ້ ດຽວນີ້ກໍເດືອນນີ້ກໍບໍ່ເຫັນຊິຄອດ. ຍັງຄືເກົ່າ. ຍັງບໍ່ທັນໄດ້ເຈັບ ແບບວ່າເຈາະເຂົ້າປານໃດເນາະ. ໂດຍ ບ້ານລຸງເພິ່ນບໍ່ໄດ້ເຂົ້າມາບໍ່? ມື້ວານນີ້ເພິ່ນເຂົ້າມາ. ເພິ່ນເຂົ້າມາຢ້ຽມຢູ່ບໍ່? ໂດຍ ເປັນຈັ່ງໃດຊະ ເລື່ອງເຮືອນເລື່ອງຊານ? ບໍ່ຮູ້ອ້າຍ. ເພາະວ່າຕອນນັ້ນເຂົາວ່າຊິເຮັດເຮືອນດິນສອງຊັ້ນ ແບບເຂົາປ່ຽນໄປປ່ຽນມາ. ເອົ້າ ຕອນນັ້ນນະ ຄືວ່າໄດ້ຍິນຂ່າວດີເລື່ອງເຮືອນເລື່ອງຊານແຫຼະ. ໂດຍ ແລ້ວນີ້ເພິ່ນປ່ຽນໃໝ່ບໍ່? ຈັກນຳເພິ່ນ ໄດ້ຍິນເພິ່ນມາເວົ້າວ່າຊິເຮັດຢູ່ເຮືອນຫາ ເພິ່ນວ່າຫຼັງສົງການ. ອໍ ເຂົ້າໃຈແລ້ວ ເຂົ້າໃຈແລ້ວພີ່ນ້ອງເອີຍ ເພາະວ່າເຮົາມາຕອນນັ້ນເພິ່ນກໍວ່າ ເຈົ້າວ່າຫຼັງສົງການເນາະ. ໂດຍ ກະເຮົາກະໄປ ລໍໄປເລື້ອຍໆຫັ້ນແຫຼະພີ່ນ້ອງເນາະ. ກະຍັງບໍ່ທັນຮອດມື້ຮອດຍາມເພິ່ນເດ້ ກະເພິ່ນເຮັດໃຫ້ຕອນໃດກະຈັ່ງ ກະບໍ່ວ່າເນາະ. ບໍ່ວ່າ ຈາກທາງຜູ້ໃຫຍ່ເພິ່ນເນາະ. ໂດຍ ເພາະວ່າເຮົາກໍແຊນຖາມຕອນນັ້ນກະວ່າຫຼັງສົງການເນາະ. ໂດຍ ເພາະວ່າເຮົາກໍຢູ່ແບບຊີ້ໄດ້ໄປກ່ອນພີ່ນ້ອງ ອີງຕາມທາງຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນວ່າຊັ້ນຊະເນາະ. ໂດຍ ເພິ່ນເຮັດໃຫ້ຕອນໃດກະສາທຸນຳເພິ່ນເນາະ. ໂດຍ ອີງຕາມເພິ່ນຄິດເຫັນເຮົາຫັ້ນແຫຼະ. ເພາະວ່າຫຼັງສົງການນີ້ກະ ມັນກະໃກ້ແລ້ວເດ້ນີ້ ເພາະວ່າຄັນວ່າຊິເຮັດຕອນນີ້ກະ ມັນກະຍັງຫຍຸ້ງຍາກຢູ່ເນາະ. ໂດຍ ຄົນກະ ມັນວິດຊ່ວງເທດສະການປີໃໝ່ລາວກ່ອນນະ ບໍ່ແລ້ວກະໄດ້ເນາະ. ໂດຍ ກະຍັງພາກັນຢູ່ກັນນອນຢູ່ນີ້ຢູ່ເນາະ. ໂດຍ ໂດຍ ເປັນຈັ່ງໃດຊະ ເຂົ້ານ້ຳຈ້ຳປາກະຍັງມີຢູ່ບໍ່? ມີ ແບບວ່າຊື້ໄປຂາຍຖ່ານ ແລ້ວກໍຊື້ເຄິ່ງເປັດ ເປັດໜຶ່ງ. ບໍ່ມີໃຜເຂົ້າມາບໍ່ຊ່ວງນີ້? ບໍ່. ມີແຕ່ບ່າວນຸ່ງບໍ່? ບໍ່. ສ່ວນຫຼາຍກໍມີແຕ່ບ່າວນຸ່ງ. ເຮົາຂາຍຖ່ານແລ້ວເຮົາໄປຊື້ເອງ. ຂາຍຖ່ານສອບເທົ່າໃດ? ຂາຍຖ່ານ ສອບ 18 ສອບ 20. ສອບ 18 ສອບ 20 ພັນເນາະ. ໂດຍ ແລ້ວກໍພໍດີຊື້ເອົາເມືອເຂົ້າເລີຍ. ຕົ້ນມະຂາມນີ້ເດ້ ຕັດຕົ້ນມະຂາມນີ້. ໂອ້ ເອົາໄປເຜົາຖ່ານ. ເຜົາຖ່ານ ໄດ້ຫຼາຍເຕີບບໍ່? ກະລ້ານປາຍ. ໂອ້ ໄດ້ລ້ານປາຍ ເພາະວ່າເຮົາຕັດລົງມາແລ້ວກໍເອົາໄປເຜົາຖ່ານວ່າຊັ້ນຊະເນາະ. ໂດຍ ເຜົາ ຜົາຖ່ານແລ້ວກໍຊື້ເຂົ້າ ຊື້ເຂົ້າຊື້ນ້ຳໄວ້ຢູ່ໄດ້ກິນ. ໂດຍ. ຢູ່ແຕ່ກັບລູກນະບໍ່ມື້ນີ້? ພໍ່ແມ່ນີ້ເພິ່ນໄປທາງໃດ? ຢູ່ກັບຜົວແດ່ ແລ້ວຕອນນີ້ກໍຜົວກໍມີພີ່ນ້ອງໃຫ້ໄປຂັບລົດໃສ່ນ້ຳ. ອໍ ແລ້ວຊຸຂ້ອຍກໍໃສ່ກະຕຸກຂ້ອຍນີ້ ໃສ່ນຳເພິ່ນ. ອໍ ໄປຂັບອັນລົດແກ່ນ້ຳ ນ້ຳກິນນີ້ບໍ່? ໂດຍ. ອໍ ທາງນ້ຳສ້າງບໍ່? ໂດຍອ້າຍ. ພີ່ນ້ອງເອີຍ ປີໃໝ່ແລ້ວເນາະ ບາດນີ້ ອັນ ຮູ້ແລ້ວບໍ່ວ່າເປັນຜູ້ຍິງຫຼືຜູ້ຊາຍ? ເພິ່ນວ່າຜູ້ຊາຍ. ອໍ ຜູ້ຊາຍ. ໂດຍ. ນີ້ຊື່ນ້ອງຫຍັງເດ້ເນາະ? ນ້ອງປີໃໝ່ບໍ່? ນ້ອງປີໃໝ່ບໍ່? ໂອ້ຍ ຊິຮອດປີໃໝ່ສົງການແລ້ວເນາະ ນ້ອງປີໃໝ່ ສົງການ. ໂດຍ. ນ້ອງສົງການ. ໄດ້ແລ້ວບໍ່ລູກ ຊື່ລູກຍັງຢູ່ບໍ່? ຍັງ. ພຸ້ນແຫຼະ ຖ້າໄດ້ຄອດອອກມາພຸ້ນແຫຼະເນາະ. ໂດຍ. ໂອ້ ພີ່ນ້ອງເອີຍ ບໍ່ໄດ້ໄປກວດເບິ່ງອີກບໍ່? ບໍ່ໄດ້ໄປອ້າຍ ວ່າໝົດເດືອນອັນນີ້ ຄັນບໍ່ໄດ້ ໄດ້ຈັກເດືອນແລ້ວ ອັນນີ້ ຄື 9 ເດືອນອັນນີ້ແຫຼະ. ບໍ່? ໂດຍ. ແຕ່ວ່າຫາກເບິ່ງແລ້ວກໍຄືຊິບໍ່ດົນດອກເນາະ ຄຳວ່ານັ້ນກໍ ໂດຍ ປະມານ ຈະວ່າປິດສົງການນີ້ໄປຈັກເນາະ. ໂດຍ. ຫຼືວ່າຈັກເປັນຫຍັງ ເພາະວ່າໃກ້ແລ້ວແຫຼະ ເບິ່ງນີ້ກະປະມານວຽງຊ່ວງປິດສົງການນະເນາະ. ໂດຍ. ແຕ່ພໍດີໄດ້ຫຼິ້ນປີໃໝ່ແລ້ວ. ບໍ່ໄດ້ຫຼິ້ນນຳເຂົາເດ້ ມີແຕ່ເບິ່ງເຂົາຫັ້ນແຫຼະ. ມີແຕ່ເບິ່ງເພິ່ນມ່ວນຊື່ນນັ້ນແຫຼະເນາະ. ໂດຍ. ເວລາໄດ້ໄປໜ້ອຍຄືທັງ ບໍ່ໄດ້ໄປຫຼິ້ນໃສບໍ່ອີ່ຫຼ້າເຈົ້າ? ບໍ່. ບໍ່ໄດ້ໄປ. ແຕ່ວ່າໄປຫຼິ້ນນຳໝູ່ ຫົດນ້ຳຫົດໃນເນາະ ກະລະມັດລະວັງເດີ ໄປຫຼິ້ນນຳໝູ່ ຫຼິ້ນນ້ຳຫຼິ້ນໃນ ຊ່ວງນີ້ຄົນຫຼາຍເນາະ. ໂດຍ. ຕາມລົດ ຕາມຖະໜົນຫົນທາງກໍຄົນຫຼາຍເດ້ຍາມນີ້. ໂດຍ. ເປັນຫຍັງເອີຍ ອາກາດມັນກໍຮ້ອນອ້າວພໍສົມຄວນ. ໄດ້ຫຍັງຊິກິນມື້ນີ້ອີ່ຫຼ້າ? ບໍ່ມີ. ບໍ່ໄດ້ໄປທີ່ເມືອງຈັນບໍ່? ບໍ່. ບໍ່ໄດ້ໄປ. ບໍ່ໄດ້ໄປ. ບໍ່ໄດ້ໄປເນາະ. ແມ່ນວ່າຝົນບໍ່ຕົກແລ້ວ ຈິງຈັນກະມັນຊີວິດແລ້ວ ຖ້າຝົນຕົກນີ້ໄຄແດ່. ມັນຮ້ອນບໍ່ເນາະ? ໂດຍ. ຫຼືວ່າມັນເປັນຊ່ວງໜຶ່ງໆ ແລ້ວມັນຊິເບິດແລ້ວບໍ່? ມັນຕ້ອງຝົນຕົກມາອີກແຕ່ເກົ່າເນາະ. ໂດຍ. ຝົນກໍບໍ່ຕົກຫຼາຍດົນເຕີບແລ້ວເນາະ. ໂດຍ. ເພາະວ່າຊ່ວງໜຶ່ງນີ້ຕົກແຮງຢູ່ບໍ່ທາງນີ້? ບໍ່. ບໍ່ໄດ້ແຮງບໍ່? ບໍ່ມີຕົກເລີຍ. ເພາະວ່າຊ່ວງມື້ໜຶ່ງນີ້ຄັບ ຝົນຕົກເປັນບາງພື້ນທີ່ຕົກແຮງ ພີ່ນ້ອງເອີຍເນາະ. ໂດຍ. ອໍ ກົກມະຂາມມັນວ່າ ທີ່ວ່າບັກລົງມານະ ເອົາໄປເຜົາຖ່ານໄປແລ້ວເນາະ. ໂດຍ. ອໍ ຍັງເຫຼືອແຕ່ໂຕແປ້ນໃຫຍ່ໆ ທີ່ວ່າຍັງ ເອົາໄວ້ ໄວ້ເຮັດຕັ້ງ ເຮັດຕັ້ງ ເຮັດຕັ້ງ ເຮັດໂຕະ ເຮັດຕັ້ງເນາະ. ໂດຍ. ແບບວ່າມັນຍົກບໍ່ໄຫວເດ້ ມັນໃຫຍ່ ມັນໃຫຍ່. ໂດຍ. ເຮົາກໍເອົາໄວ້ ກໍວ່ານັ້ນກໍຜ່າເອົາ ຄັນຄືວ່າເຮົາຢາກໃສ່ ຄັນຄືວ່າເຮົາບໍ່ຢາກເຮັດໂຕະເຮັດຫຍັງກໍຜ່າເອົາກໍໄດ້ ຄັນວ່າຢາກໃສ່ເຕົາ ຄັນຄືວ່າມັນໃຫຍ່ແລ້ວກໍເອົາໄວ້ເຮັດຕັ້ງ. ເສຍດາຍ ມັນໃຫຍ່ເນາະ ມັນງາມ ແລ້ວ ໄມ້ມັນໃຫຍ່ເນາະ. ໂດຍ. ເອົາ ພີ່ນ້ອງເອີຍ ມີແຕ່ວ່າໃຫ້ທັງນ້ອງເພິ່ນປອດໄພຫັ້ນແຫຼະເນາະ. ສາທຸ. ເວລາຄອດລູກຄອດເຕົ້າກັນແຫຼະ ເພາະວ່າລຸ້ນເບິ່ງຢູ່ພີ່ນ້ອງເອີຍເນາະ. ແຕ່ວ່າອັນນີ້ກໍພໍດີມີວຽກທາງນີ້ ກໍໄດ້ໄປເຂົ້າມາຢ້ຽມເບິ່ງວ່ານະ. ໂດຍ. ໄດ້ມາທາງນີ້ແລ້ວກໍໄດ້ໄປຖາມເບິ່ງ. ໂດຍ. ເປັນຈັ່ງໃດ ຄອດແລ້ວບໍ່? ບັດນີ້ເສື້ອຜ້າໜ້າແພ ຜ້າຫົ່ມຜ້າອ້ອມ ມີເບິດແລ້ວບໍ່? ຕຽມໄວ້ເບິດແລ້ວ? ມີຄົບແລ້ວ? ກໍບໍ່ໄດ້ຄົບປານໃດ ມີແຕ່ ແບບ ມີເປັນບາງສ່ວນ ຈຳນວນໜຶ່ງເນາະ. ໂດຍ. ມີໃນຈຳນວນໜຶ່ງ ແຕ່ວ່າຍັງ ກະພຸ້ນແຫຼະ ຖ້າເອົາອັນນັ້ນມາອີກ ເຮົາກໍຈັ່ງເພີ່ມເຕີມອີກເນາະ. ໂດຍ. ເຮົາກໍຈັ່ງຊື້ມາເພີ່ມເຕີມ. ເຮົາມີກໍບໍ່ຫຼາຍ ສອງສາມເພິ່ນ. ເປັນວ່າທາງບ່າວນ້ອງເພິ່ນກໍຊື້ກໍຫຼາຍຢ່າງຢູ່. ແລ້ວກໍເພິ່ນກະກຽມໄວ້ເບິດແລ້ວນະ ວ່າແລ້ວກໍເນາະ. ໂດຍ. ແຕ່ວ່າ ມີແຕ່ວ່າທາງນ້ອງເພິ່ນຄອດແລ້ວກໍມີແຕ່ນ້ຳໃຊ້. ໂດຍ. ວ່າຂາດເຫຼືອຫຍັງກໍເພິ່ນຊື້ມາເພີ່ມເຕີມອີກເນາະ. ໂດຍ. ເພິ່ນໂທມາຫຼິ້ນນຳຢູ່ບໍ່? ຄືເຫັນຊ່ວງໜຶ່ງເຫັນຄຸຍກັນກັບເພິ່ນຢູ່ ກັບຜູ້ໃຫຍ່ເພິ່ນຢູ່. ເພິ່ນກໍຄຸຍຢູ່ ແຕ່ດຽວນີ້ບໍ່ເຫັນ. ເພາະວ່າເພິ່ນກະ ຄືວ່າແຫຼະ ມັນກະຍັງ ເພິ່ນກະຊ່ອຍເຮົາມາ ຫຼາຍສິ່ງຫຼາຍຢ່າງເດ້ເນາະ. ໂດຍ ຊ່ອຍຫຼາຍແລ້ວອ້າຍເອີຍ. ຫຼາຍສິ່ງຫຼາຍຢ່າງ ທັງຜູ້ຫຼັກຜູ້ໃຫຍ່ເພິ່ນກະຊ່ອຍຫຼາຍຢ່າງຫຼາຍແນວແຫຼະພີ່ນ້ອງເອີຍເນາະ. ໂດຍ. ບໍ່ວ່າຊິເປັນເຂົ້ານ້ຳຈ້ຳປາ ຄຸມຢູ່ຄຸມກິນ ກະຫຼາຍແລ້ວເນາະ. ມີແຕ່ວ່າຕິດຕາມເບິ່ງ ບັດຜູ້ໃດເຮົາຄອດລູກຄອດເຕົ້າ ຫຼືວ່າເປັນແນວໃດບໍ່ ຊິຄອດແບບໃດພຸ້ນແຫຼະ ບັດນີ້ຍາມຈຳເປັນພຸ້ນແຫຼະບັດນີ້ເນາະ. ໂດຍ. ແຕ່ວ່າຖ້າວ່າຄອດທຳມະຊາດເຮົາ ແບບວ່າຄອດງ່າຍກໍຖືວ່າໂອເຄເນາະ. ໂດຍ. ຖ້າວ່າມັນບໍ່ ຫາກສ່ວນຫຼາຍຢູ່ໃນບ້ານນີ້ ຄົນກໍໄປບໍ່? ຖ້າວ່າໄປຄອດລູກນີ້ໄປແກ້ງກອກພຸ້ນບໍ່? ກໍບໍ່ ຄັນມັນອອກງ່າຍກໍອອກຢູ່ບ້ານນີ້. ຫາກມີບໍ່ຄົນໄປທາງແກ້ງກອກອີ່ຫຍັງບໍ່? ຜູ້ໄປກໍໄປອ້າຍ. ຜູ້ໄປກໍໄປ ຜູ້ບໍ່ໄດ້ໄປກໍມີເນາະ. ໂດຍ ແບບວ່າມັນງ່າຍກໍບໍ່ໄປ ຖ້າມັນຍາກນີ້ກໍຈຳເປັນແຫຼະ. ຖ້າມັນອອກງ່າຍນີ້ ໂອ້ ແຮງບໍ່ຢາກໄປແລ້ວ. ແບບວ່າເຮົາບໍ່ມີເງິນບໍ່ມີຄຳເດ້. ໄປໂຮງໝໍມັນກະມີ ໃຊ້ຈ່າຍເປືອງອີກ. ມີຄ່າໃຊ້ຈ່າຍເພີ່ມເນາະ. ໂດຍ. ມີຄ່າໃຊ້ຈ່າຍນັ້ນນີ້ຫຼາຍຢ່າງພີ່ນ້ອງເອີຍ. ກໍມີແຕ່ໃຫ້ຄອດທຳມະຊາດແຫຼະ. ໂດຍ. ຄອດງ່າຍຫັ້ນແຫຼະເນາະ. ໂດຍ ສາທຸຫຼາຍເອີຍ ໃຫ້ມັນອອກງ່າຍ. ຢູ່ບ້ານເຈົ້າເພິ່ນຢູ່ໄພບໍ່ ຫຼືວ່າຢູ່ໃດ? ຢູ່ໄພກໍໄດ້ ຢູ່ຢາເຢັນກໍໄດ້. ໄດ້ບໍ່? ໂດຍ. ເຈົ້າຜູ້ນີ້ເຈົ້າຢູ່ໃດ ເຈົ້າຜູ້ນີ້? ອັນນີ້ຢູ່ໄພ. ຈັກປີແລ້ວຜູ້ນີ້? 7 ປີ. 7 ປີບໍ່? ໂດຍ. 7 ປີກໍຍັງບໍ່ຮູ້ ຈັກ. ຜູ້ກົກບໍ່ນີ້ນະ? ໂດຍ ຜູ້ແລກບໍ່? ໂດຍ. ໂອ້ ອັນນີ້ຜູ້ແລກເລີຍອັນນີ້ເນາະ. ອັນນີ້ແຫຼະ ເບິ່ງມັນນີ້ແຫຼະ ແບບວ່າ ຄືນ້ອງວ່າຫັ້ນແຫຼະ ແບບວ່າຄົນບໍ່ເຕັມ. ແບບວ່າມີເຊື້ອເດ້. ຮະ? ມີເຊື້ອສາຍເພິ່ນເດ້. ອໍ. ເຊື້ອສາຍທາງພໍ່ທາງຜົວຂ້ອຍນີ້. ມີຜູ້ເພິ່ນບໍ່ນັ້ນປານໃດຊີ້ບໍ່? ໂດຍ ມັນມີເຊື້ອສາຍ. ແຕ່ວ່ານ້ອງລາວກໍບໍ່ໄດ້ນະ ລາວກໍພໍເຂົ້າໃຈຢູ່ເນາະ. ໂດຍ. ນ້ອງລາວກໍພໍເຂົ້າໃຈຢູ່ ກໍບໍ່ໄດ້ເຖິງກັບແບບວ່າ ແບບບໍ່ຈັກຫຍັງເນາະ. ໂດຍ. ຜູ້ທີສອງ ຜູ້ທີສອງຍັງຢູ່ໃນທ້ອງພີ່ນ້ອງເອີຍເນາະ. ເລີຍມີແຕ່ສອງຄົນ ອັນນີ້ແຕ່ວ່າຜູ້ແລກເນາະ ຜູ້ທີສອງຢູ່ໃນທ້ອງເນາະ. ໂດຍ ອ້າຍ. ເອົາ ກະບໍ່ມີຫຍັງພີ່ນ້ອງ ມື້ນີ້ກະໄດ້ແວະມາຢ້ຽມມາຖາມຂ່າວວ່າເປັນແນວໃດ ແລະ ປີໃໝ່ກະຢູ່ດີມີແຮງ. ໂດຍ ສາທຸ. ໂດຍ ເນາະ ເພາະວ່າເລືອດເພິ່ນກະແປງໄປແລ້ວເນາະ ແປງໄປແລ້ວ ຕັດກົກມະຂາມອອກກະຮຽບຮ້ອຍໄປແລ້ວເນາະ. ໂດຍ ອ້າຍ. ແລະ ລໍລຸ້ນເບິ່ງນຳກັນພີ່ນ້ອງ ເລື່ອງເຮືອນເລື່ອງຊານກະຕິດຕາມເບິ່ງ ທາງຜູ້ຫຼັກຜູ້ໃຫຍ່ເພິ່ນຊິເຮັດໃຫ້ແບບໃດ. ໂດຍ. ກະຍິນດີນຳເນາະ. ໂດຍ. ດີໃຈນຳເພິ່ນພີ່ນ້ອງເອີຍ ຕິດຕາມເບິ່ງວ່າຊິເຮັດແນວໃດ. ໂອ້ຍເນາະ ຄືທາງລູກຜົວເພິ່ນກະໄປຫາຢູ່ຫາກິນໄດ້ແຕ່ລະມື້ກະເນາະ. ໂດຍ ໄປແຕ່ຕອນເຊົ້າ. ບໍ່? ເພິ່ນໄປຫາຫຍັງໃນຊ່ວງນີ້? ສ່ວນຫຼາຍກໍມີແຕ່ໄປຖ່ານເນາະ. ໂດຍ. ອາກາດມັນແຮງຮ້ອນຊ້ຳຊ່ວງນີ້ເນາະ. ໂດຍ ດຽວນີ້ບໍ່ໄດ້ເຮັດແລ້ວຖ່ານ. ມັນວ່ານ້ຳມັນມັນແພງເດ້ອ້າຍ. ເຮົາບໍ່ໄຫວເລື່ອງນ້ຳມັນນີ້ ມັນແພງ. ຄັນວ່າເຮົາຕັດໄມ້ຕັດຫຍັງບັດໃຊ້ນ້ຳມັນເນາະ. ໃຊ້ນ້ຳມັນ ໃຊ້ດິນຫອມ ດິນດຳ ແລັກຊີ. ແມ່ນວ່າເຮົາໃຊ້ແຕ່ນ້ຳມັນຫຼາຍຢ່າງ. ວ່າແລ້ວກະມັນມີທັງນ້ຳມັນ ມີລີນ ມີແລັກຊີ. ໂດຍ. ພໍໄດ້ເຫັນວ່າ ດິນດຳ ດິນດຳ ໂສ້ອີກ ໂສ້ອີກ. ບັດນີ້ເຮັດມາໄດ້ແລ້ວ ບັດບາງເທື່ອເບິດໄປນຳໂຕນີ້ກະພໍຫຼາຍເນາະ. ໂດຍ. ມີຫຼາຍຢ່າງ. ຄ່າໃຊ້ຈ່າຍກໍຫຼາຍຢ່າງ ລົງທຶນຫຼາຍແລ້ວວ່າແລ້ວກັນເນາະ. ໂດຍ. ແຕ່ວ່າຄ່າທຸງຄ່າຖ່ານມັນກໍບໍ່ແພງເນາະ. ໂດຍ. ເພາະວ່າກະສອບຖ່ານນີ້ແພງໄຄເດ້. ໂອ້ ກະສອບຖ່ານທີ່ເຮົາເອົາມາໃສ່ນີ້ບໍ່? ສອບໜຶ່ງເທົ່າໃດດຽວນີ້? ສອບຖ່ານຫາ ກະກະສອບ ດຽວນີ້ແຮງກະເຕັກແລ້ວ ຖືກຍາມເດືອນ 4 ເດືອນ 5 ປະມານ 16 17. 16 17 ບໍ່? ໂດຍ. ໂອ້ ສອບ 16 17 ພັນ ພີ່ນ້ອງເອີຍ. ມັນເປັນຊ່ວງ ຕາມບຸນເລີຍອ້າຍເອີຍ ຊ່ວງໜ້າແລ້ງ. ໂດຍ ຕາມບຸນເຮົາມີ. ຄັນວ່າເຮົາ ບັດວ່າງ່າຍ ເຮົາໄປຂາຍກໍງ່າຍເນາະ. ເພິ່ນຖາມວ່າສອບເທົ່າໃດ? ສອບ 20 ເພິ່ນກໍບໍ່ຕໍ່ ເພິ່ນກໍບໍ່ຫຼຸດ ເອົາເລີຍ. ເອົາຕາມບຸນຕາມສິນຫັ້ນແຫຼະ ໄປຫາຂາຍຖ່ານກໍດີ. ໂດຍ ເອົາ ສູ້ໆໄປແຫຼະຊັ້ນເນາະ. ໂດຍ ຄ່ອຍເຮັດຄ່ອຍຫາໄປ. ທາງນ້ອງບໍ່ໄດ້ມີຄວາມກັງວົນຫຍັງບໍ່? ຄືເປັນສີເສົ້າໆ ບໍ່ໄດ້ມີຄວາມກັງວົນ ບໍ່ໄດ້ມີແນວຄິດຫຍັງບໍ່? ບໍ່ໄດ້ມີຄວາມອຸກອັ່ງໃຈຫຍັງບໍ່? ມັນກໍມີແຫຼະ. ມີເລື່ອງຫຍັງແດ່? ເອົ້າ ເຮົາ ຕອນນັ້ນເຂົາຝາກອັນນັ້ນ ຮູບເຮືອນຫັ້ນເນາະ ເຮົາກໍດີອົກດີໃຈ. ແບບວ່າເພິ່ນຊິເຮັດໃຫ້ເຮືອນສອງຊັ້ນເນາະ ເຮົາແບບວ່າຄົນທຸກຄົນຍາກ ອ້າຍໄດ້ຍິນແບບນັ້ນ ເຮົາໄດ້ເຫັນແບບນັ້ນກັບຕາ ເຮົາກໍດີໃຈເນາະ. ອໍ ແບບສຸດທ້າຍເພິ່ນວ່າ ມາເມື່ອວານນີ້ເພິ່ນວ່າຊິເຮັດເຮືອນແບບນີ້. ອໍ ເຮັດເຮືອນສອງຊັ້ນ ເຮັດເຮືອນສອງຊັ້ນ ກໍມີແບບມັນຢູ່ຈັກບໍ່? ມັນມີແບບ. ມີແບບ ແບບວ່າທາງຜູ້ໃຫຍ່ຢູ່ພຸ້ນກໍເພິ່ນກໍລົມນຳນ້ອງເດ້. ວ່າຊິເຮັດແບບນີ້ແບບນັ້ນໃຫ້ລູກເດີ ເພິ່ນວ່າ. ກໍບໍ່ເປັນຫຍັງນ້ອງເອີຍ. ເຮົາກໍບໍ່ເປັນຫຍັງດອກ ເຮົາແບບວ່າເຮົາຄົນທຸກຄົນຍາກ ເຮົາກໍດີໃຈເນາະ. ໂດຍ ສຸດທ້າຍເຮົາໄດ້ຍິນແບບນີ້ກະ ສ່ຳນີ້ກະດີໃຈ ເຮົາກະຈົນນອນບໍ່ຫຼັບ. ເພິ່ນວ່າດີໃຈ ດີອົກດີໃຈເດ້ ເພິ່ນຊິເຮັດໃຫ້ເຮືອນ ເພິ່ນວ່າ. ແຄ່ຄິດວ່າຕອນແລກເພິ່ນຊິເຮັດແບບຄືທາງຫຼັງນີ້ບໍ່? ແບບຄືເຮືອນຊົງນີ້ບໍ່? ເຮືອນຊົງແບບນີ້ເນາະ. ແລ້ວບັດນີ້ທີ່ວ່າຊິເຮັດເຮືອນດິນບໍ່? ເຮັດເຮືອນດິນສອງຊັ້ນ ເຮືອນດິນ ເພິ່ນວ່າ. ອໍ ແບບວ່າທາງເທິງຫັ້ນໃສ່ໄມ້ ທາງລຸ່ມຫັ້ນແບບວ່າກໍ່ເອົາ. ແບບຄືເຮືອນສາວນວນນີ້ບໍ່ຈັກພີ່ນ້ອງເນາະ. ນີ້ແບບເຮືອນບ່ອນນີ້ຫັ້ນເດ້ ແຕ່ວ່າມັນກະມີຮູບຊົງມັນຢູ່. ມີ. ມັນກະຈະງາມກວ່າເຮືອນ ງາມເລີຍ ທີ່ສະໄໝແຕ່ກ່ອນພຸ້ນນະ. ແມ່ເພິ່ນຝາກເດ້. ແມ່ນຢູ່ບໍ່? ແຕ່ກ່ອນເພິ່ນວ່າຊິເຮັດແບບນີ້ບໍ່? ເຮັດມ່ວນນີ້ບໍ່? ບໍ່ເລີນ ມັນກໍເປັນນີ້ແຫຼະ. ນັ້ນເດ້ ເຮືອນໂຕນັ້ນຫັ້ນເດ້ ຊົງໂຕນັ້ນເນາະ. ໂດຍ ຊົງກັບໂຕມີຈານດາວທຽມຫັ້ນ. ແບບນັ້ນ. ມັນກະແບບນັ້ນກະງາມຢູ່ ມັນກະມີງົບປະມານເຮັດ ມັນກະຊິຄືວ່າພີ່ນ້ອງ ເຮົາໃສ່ພຸ້ມໃສ່ຝາໃສ່ລາ ມັນກະງາມຢູ່. ໂດຍ ກະໂອເຄເນາະ ກະສາທຸແຫຼະ ເພິ່ນເຮັດໃຫ້ໄດ້ກະ ໂດຍ ສາທຸ. ອັນນີ້ເພິ່ນເຮັດໃຫ້ ແມ່ນ ເຮືອນແບບນີ້ກໍສາທຸແຫຼະອ້າຍເອີຍ ອັນນີ້ກໍບຸນຫຼາຍ. ກະບໍ່ຄິດແລ້ວ ນ້ອງເອີຍ ບໍ່ຄິດນະ ໃນມຸກໃນໃຈປານໃດກໍໄດ້ດອກ ເພາະວ່າ ເພິ່ນໃຫ້ແບບໃດ ເພິ່ນເຮັດແບບໃດ ເຮົາກໍຢູ່. ແມ່ນໆ ແຕ່ວ່າແບບວ່າເຮົາຄິດເນາະ ເຮົາກໍຄິດຫຼາຍຢ່າງ ຄິດຫຼາຍຢ່າງຫຼາຍແນວບໍ? ໂດຍ ຄິດແບບໃດກໍຄິດນີ້ ບໍ່ໄດ້ກ່ຽວກັບເຮືອນກັບຊານນະ ວ່າແຕ່ວ່າກ່ຽວແບບໃດ? ກໍຄິດແບບວ່າ ຈັກຊິໄດ້ຈັກບໍ່. ຄື ແບບວ່າ ຄືຕອນນີ້ນະ ມີຄວາມກັງວົນວ່າ ເລື່ອງເຮັດແບບໃດນີ້ ເຮັດແນວໃດກໍໄດ້ເນາະ. ໂດຍ ແຕ່ວ່າຄິດວ່າ ຄືຢ້ານບໍ່ໄດ້ເນາະ ຢ້ານວ່າເພິ່ນຊິເຮັດໃຫ້ອີ່ຫຼີບໍ່ ຊີ້ບໍ່? ໂດຍ ໂອ້ ຄືລາວມີຄວາມກັງວົນວ່າ ຢ້ານແບບວ່າ ມີການປ່ຽນແປງຊີ້ແມ່ນບໍ່? ໂດຍ ເຮົາຄິດແບບນັ້ນແຫຼະ ຄືແບບວ່າແຕ່ທຳອິດຫັ້ນ ຄືນ້ອງວ່າ ເພິ່ນວ່າຊິເຮັດເຮືອນສອງຊັ້ນໃຫ້ເນາະ ແລ້ວ ບັດສຸດທ້າຍເພິ່ນມາ ເພິ່ນວ່າຫາເສົາໃໝ່ອີກເດີ ເພິ່ນວ່າ. ແລ້ວອັນນັ້ນ ແຕ່ວ່າຫາແລ້ວບໍ່ເສົາ? ເຮົາຊິໄປຫາຢູ່ໃສ? ເຮົາແຮ່ງບໍ່ມີບັນຫາ ແຮ່ງກະຕິກ ເຮົາສັ່ງບໍ່? ເຮົາສັ່ງໃຫ້ເຂົາເຈົ້າມາຫາມາໃຫ້ບໍ່? ບໍ່ ຍັງບໍ່ຮູ້. ທາງບ່າວນ້ອງໃຫ້ສູ່ຂ້ອຍຫາ ໄປຫາຖາມຄົນໃນບ້ານນີ້. ໃຫ້ຄົນຜູ້ເພິ່ນຫາເສົາ ເຮົາມີແຕ່ເຮົາສັ່ງໄວ້ ແລ້ວກໍໃຫ້ເຂົາຫາມາໃຫ້ ແລ້ວກໍເພິ່ນມາຈ່າຍເງິນຊີ້ລະວ່າ. ໂດຍ ກໍໄດ້ຄືກັນ ມີແຕ່ເຮົາຫາຄົນທີ່ວ່າຜູ້ເພິ່ນເລື່ອຍໄມ້ເລື່ອຍຕອກ ແລ້ວເຮົາບອກເພິ່ນວ່າຫາສົງຫາເສົາມາໃຫ້ເດີ ເອົາຈັກແມັດຈັກແມັດ ແລ້ວກໍສັ່ງເພິ່ນ ແລ້ວກໍເສົາມາກໍບອກບ່າວນົງຊີ້ນະ. ໂດຍ ແຕ່ວ່າມັນບໍ່ມີລະອ້າຍເອີຍ ທາງນີ້ມັນຍາກ. ເຫັນວ່າຈະວ່າ ເຮົາກໍຕ້ອງຖາມເບິ່ງຄົນທີ່ວ່າເພິ່ນເຄີຍໄປຫາເສົາຫາຫຍັງນີ້ແຫຼະ. ໂດຍ ຖ້າວ່າເສົາດິນມັນກໍຈະງ່າຍຢູ່ ເສົາດິນກໍ ແຕ່ວ່າມັນກໍຈະແພງ ເສົາໄມ້ກັບເສົາດິນນີ້ກໍ ມັນກໍ ຢາກແພງເທົ່າໆກັນພຸ້ນແຫຼະ ແຕ່ດຽວນີ້ກໍໄດ້. ເສົາໃໝ່ນີ້ເຂົາວ່າແພງ ເພື່ອເຂົາປາດເຂົາອັນນັ້ນ. ອໍ ຂ້ອຍກໍຍັງບໍ່ຮູ້ວ່າ ຄັນໄດ້ເຮືອນກໍສາທຸ ຖ້າບໍ່ໄດ້ແລ້ວກໍບໍ່ເປັນຫຍັງ. ແຕ່ວ່າກໍທາງນ້ອງເພິ່ນກໍມີຄວາມກັງວົນໃຈໜ້ອຍໜຶ່ງຫັ້ນນະ ພີ່ນ້ອງເອີຍ ວ່າຊິໄດ້ບໍ່ ແຕ່ວ່າກໍບໍ່ຕ້ອງຟ້າວຄິດຫຍັງຫຼາຍເດີ. ໂດຍ ກໍເບິ່ງໄປເລື້ອຍໆຫັ້ນແຫຼະ ພີ່ນ້ອງເອີຍ. ເພິ່ນຊ່ອຍຊ່ຳນີ້ກໍສາທຸແລ້ວ ນີ້ໄດ້ສັງກະສີ ໄດ້ອັນນີ້ ຜ້າອອກຜ້າແອມອັນນີ້ກໍສາທຸ. ກໍເພິ່ນກໍຊິເບິ່ງໄປເລື້ອຍໆຫັ້ນແຫຼະເນາະ. ໂດຍ ເປັນຈັ່ງໃດກັບພີ່ນ້ອງເອີຍ ເນາະ. ເຮົາວ່າແມ່ລົມນຳເຮົາຄັກອີ່ຫຼີນະ ເພິ່ນວ່າ. ອັນນີ້ນະ ໄດ້ຄຸຍກັນກັບຜູ້ໃຫຍ່ເພິ່ນເລີຍບໍ່? ເຮົາຄຸຍເອງກັບເພິ່ນ. ອໍ ຄຸຍກັບຜູ້ໃຫຍ່ເພິ່ນເອງ. ໂດຍ ນັ້ນບໍ່? ເຮົາຄຸຍນຳເພິ່ນເອງ ເພິ່ນວ່າ ລູກເອີຍ ແບບນີ້ແບບນັ້ນ ແມ່ຊິເຮັດໃຫ້. ກໍດີແລ້ວ ເພິ່ນນັ້ນຍັງ ຄືຜູ້ໃຫຍ່ເພິ່ນທີ່ວ່າເພິ່ນຢາກຊ່ອຍເຮົານີ້ ເພິ່ນຮັກເພິ່ນແພງເຮົາແລ້ວເພິ່ນຈັ່ງຊ່ອຍ. ໂດຍ ຄືຜູ້ໃຫຍ່ເພິ່ນເຮັດໃຫ້ໄດ້ ເຮົາກໍເອົາ. ເຮົາບໍ່ຕິ ບໍ່ຕິບໍ່ວ່າ ແຕ່ວ່າ ບໍ່ຕິບໍ່ວ່າ ແຕ່ວ່າຄືທາງກະ ແລ້ວເຮົາກະລໍໄປເລື້ອຍໆ ແລ້ວເພິ່ນກໍບອກເຮົາເລື້ອຍໆ ແຕ່ເຮົາກໍບໍ່ຕ້ອງຄິດຫຍັງຫຼາຍ ເພິ່ນໃຫ້ກະ ເຮັດໃຫ້ກະສາທຸ ຄຳວ່າ ໂດຍ ສາທຸ ໄດ້ນະ ຄຳວ່າໃນກໍລະນີວ່າມີການປ່ຽນແປງນັ້ນນີ້ ເຮົາກໍຈັ່ງວ່າ ເຮົາກໍຈັ່ງຄ່ອຍເຮັດຄ່ອຍຫາໄປ ບໍ່ໄດ້ ໂດຍ ເອົາລູກກັບຜົວເຮົາຫັ້ນແຫຼະ ອັນນ່າ ກໍບໍ່ເປັນຫຍັງລະວ່າເນາະ. ບໍ່ເປັນຫຍັງ ອ້າຍ ນ້ອງບໍ່ຕິຢູ່ແລ້ວ ແບບວ່ານ້ອງຍັງກະຕິກແຫຼະ ໄດ້ຊ່ຳນີ້ນ້ອງກໍນົບເອົາແຫຼະ ສາທຸ. ເອົາ ຊະ ບໍ່ແຊນບໍ່ໄດ້ຊື້ຫຍັງມາຕ້ອນໄດ້ມື້ນີ້ນະ ມີແຕ່ຊິເອົາເງິນໄວ້ໃຫ້ເດີ. ໂດຍ ບໍ່ໄດ້ ຈ່າຍອ້າຍ ຊື້ຢູ່ໄດ້ກິນສູ່ລູກກິນເດີ. ໂດຍ ບໍ່ໄດ້ຊື້ຫຍັງມາຕ້ອນມື້ນີ້ກໍໄດ້. ບໍ່ເປັນຫຍັງ. ມາຢ້ຽມມາຢາມຖາມຂ່າວນີ້ແຫຼະເດີ. ໂດຍ ຢູ່ດີມີແຮງ ໂຊກດີ. ສາທຸ ບໍ່ຕ້ອງຄິດຫຍັງຫຼາຍເດີ. ໂດຍ ສະບາຍສະບາຍ ແລະ ເຖິງເວລາເພິ່ນກະຊິໃຫ້ເຮົາ. ໂດຍ ເນາະ ຈັກໜ້ອຍແບບວ່າທີ່ເຮົາມີຄວາມກັງວົນຫຼາຍ ຢ້ານມີການປ່ຽນແປງ ຈັກໜ້ອຍແບບມັນຊິມີການປ່ຽນແປງໄປຫຼາຍກວ່ານີ້ຊີ້ນະ. ໂດຍ ບໍ່ຕ້ອງຄິດຫຍັງຫຼາຍເດີ. ໂດຍ ທາງຜູ້ໃຫຍ່ເພິ່ນກໍເບິ່ງຢູ່ແຫຼະ ເພິ່ນ ຜູ້ເພິ່ນເບິ່ງເຮົາ ເພິ່ນຊິຮູ້ດອກ ເພິ່ນມີຫຍັງເພິ່ນກໍຊິເບິ່ງກັນໄປກ່ອນນັ້ນແຫຼະເນາະ ເລື່ອງເຮືອນເລື່ອງຊານ. ແຕ່ຄືບໍ່ແຊນກໍຍັງເວົ້າໄປຫຼາຍບໍ່ໄດ້ພີ່ນ້ອງ ເພາະວ່າເຮົາກໍບໍ່ຈັກເດ້ ເຮົາກໍບໍ່ຈັກ ເຮົາກໍເວົ້າໄປກ່ອນບໍ່ໄດ້ເນາະ. ໂດຍ ມີແຕ່ຕິດຕາມເບິ່ງນຳກັນແມ່ນບໍ່ລະ? ຄັນໄດ້ກໍຍິນດີນຳເພິ່ນເນາະ. ໂດຍ ໂດຍ ເອົາເດີນ້ອງເດີ ຢູ່ດີມີແຮງເດີ. ໂດຍ ສາທຸ ໂດຍ ໂຊກດີ ໂດຍ ປີໃໝ່ເນາະ. ໂດຍ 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 ເອົາ ມາໃໝ່ວ່າຊັ້ນ ໄປສະບາຍດີ ໂຊກດີເດີອີ່ຫຼ້າເດີ. ສະບາຍດີພີ່ນ້ອງເອີຍ. ພີ່ນ້ອງເອີຍເນາະ ກໍປະມານນີ້ ເພິ່ນກໍຢູ່ກະຕ໊ອບນີ້ແຫຼະພີ່ນ້ອງເອີຍເນາະ ເພິ່ນກໍພັກເຊົາຢູ່ນີ້. ເອົາ ກໍ່ອີກແລ້ວບໍ່ນີ້ເນາະ? ກໍ່ອີກບໍ່ນີ້ນະ? ກໍ່ອອກມາອີກບໍ່? ໂດຍ ຕໍ່ອອກມາອີກ ກວ້າງແລ້ວບັດນີ້ເນາະ. ອັນນີ້ເພິ່ນຕໍ່ອອກມາອີກແລ້ວພີ່ນ້ອງ ໃຫ້ໝ່ອງຢູ່ເພິ່ນນີ້ກະເນາະ ແຕ່ກ່ອນແຄບກວ່ານີ້ແຫຼະ. ມື້ນີ້ເພິ່ນຕໍ່ອອກມາອີກ ກໍຖືວ່າກວ້າງກວ່າເກົ່າບັດນີ້ເນາະ. ໂອ້ ນີ້ກວ້າງກວ່າເກົ່າຢູ່ພີ່ນ້ອງເອີຍ ບັດນີ້ເນາະ. ເປັນເຄື່ອງຂອງໃຊ້ຫຍັງຕ່າງໆ ກໍເພິ່ນກະຕຽມໄວ້ເບິດແລ້ວເນາະ. ໄປສະ ລຳລາໄປກ່ອນພີ່ນ້ອງເນາະ ຖ້າວ່າຄຳເວົ້າຄຳຈາໃດຜິດພາດ ທາງບໍ່ແສນຂໍໂທດຂໍອະໄພນຳຫຼາຍໆເດີ. ຂໍໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຜິດພາດປະການໃດກໍຂໍໂທດຂໍອະໄພພີ່ນ້ອງ. ສຳລັບມື້ນີ້ລຳລາໄປກ່ອນແລ້ວເນາະ ຄືເລື່ອງລາວທີ່ວ່າເພິ່ນກັງວົນເລື່ອງເຮືອນເລື່ອງຊານ ອັນນີ້ທາງບໍ່ແສນກໍບໍ່ຮູ້ນຳເພິ່ນເນາະ ເພາະວ່າເພິ່ນເປັນຄົນເວົ້າມາເອງ ເຮົາກໍບໍ່ຈັກວ່າເພິ່ນເວົ້າກັນຈັ່ງໃດຊີ້ນະ ເຮົາກໍບໍ່ຈັກພີ່ນ້ອງ. ກໍເພິ່ນວ່າເພິ່ນເວົ້າສູ່ຟັງເນາະ ກໍພະຍາຍາມບອກເພິ່ນນັ້ນແຫຼະພີ່ນ້ອງ ເປັນຈັ່ງໃດກໍລໍຟັງໄປເນາະ ບໍ່ຕ້ອງໃຈຮ້ອນຫັ້ນນະພີ່ນ້ອງເອີຍເນາະ. ເອົາ ລຳລາໄປກ່ອນພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ສະບາຍດີເດີ.